ເຫັນຂ່າວນີ້ແລ້ວໃຈຟູທຸກຄົນເນາະ, ດີໃຈທີ່ປະເທດລາວມີສ່ວນຮ່ວມໃນການຊ່ວຍພີ່ນ້ອງຊາວໄທທີ່ຖືກນ້ຳຖ້ວມຢູ່ພາກໃຕ້ເນາະ. ສະບາຍດີ ສະຫວັດດີຄ່ະ ມາພົບກັບຄູອໍລະດາເນາະທຸກຄົນ. ຄລິບນີ້ຄູອໍຈະມາເວົ້າກ່ຽວກັບການມອບເງິນຊ່ວຍເຫຼືອເນາະ ໃຫ້ປະເທດເພື່ອນບ້ານເນາະ, ບ້ານພີ່ເມືອງນ້ອງເນາະ ຂອງພວກເຮົານີ້ແຫຼະເນາະ. ຄືຂ່າວນີ້ອອກມາໄດ້ສອງມື້ແລ້ວ ຄູອໍເຫັນເນາະ, ຄູອໍກະແຊໃຫ້ FC ຂອງຄູອໍເນາະ ເບິ່ງ ແລ້ວກະຄູອໍກະບໍ່ທັນໄດ້ອອກມາເຮັດຄລິບ. ມື້ນີ້ຄູອໍເນາະ ທັນອອກມາເຮັດຄລິບໃຫ້ທຸກຄົນໄດ້ເຫັນ ແລ້ວກະເອົາໄວ້ເປັນພະຍານນຳກັນ ແລ້ວກະເອົາໄວ້ເບິ່ງເນາະ ວ່າຄັ້ງໜຶ່ງໃນຊີວິດຄູອໍບໍ່ຄິດບໍ່ຝັນເລີຍເນາະ ວ່າຈະໄດ້ເຫັນພາບແບບນີ້ຫັ້ນນະ. ເຊິ່ງວ່າຍາມໃດກະເຫັນແຕ່ທາງປະເທດໄທເນາະ, ພີ່ນ້ອງຊາວໄທນີ້ແບບຊ່ວຍປະເທດລາວ. ບໍ່ແມ່ນວ່າ ນີ້ແຫຼະຄູອໍເວົ້າຕະຫຼອດເນາະ, ບໍ່ແມ່ນວ່າຄົນລາວ ບໍ່ແມ່ນວ່າປະເທດລາວບໍ່ຢາກຊ່ວຍເນາະ, ຄືເຮົາຊ່ວຍເທົ່າທີ່ກຳລັງເຮົາມີຫັ້ນນະເນາະ. ແບບເຫັນຊ່ວຍສ່ຳນີ້ຄູອໍດີໃຈສຸດໆເລີຍເນາະທຸກຄົນ. ແນວໃດກໍຝາກກົດຕິດຕາມຊ່ອງຂອງຄູອໍ ເພື່ອເປັນກຳລັງໃຈໃຫ້ຄູອໍນຳເດີທຸກຄົນເນາະ. ຊ່ອງເກົ່າກໍຄືຊ່ອງນີ້ເນາະ ຄູອໍລະດາ, ຊ່ອງໃໝ່ຂອງຄູອໍກໍຄືຄູອໍລະດາ ສາວບໍ່ແກ້ວເນາະ ເປັນພາສາໄທເນາະທຸກຄົນ. ແນວໃດກໍຝາກເນື້ອຝາກຕົວນຳເດີເນາະ, ຊ່ອງໃໝ່ສ້າງຂຶ້ນພ້ອມກັບລູກສິດຂອງຄູອໍເນາະ. ນີ້ທຸກຄົນ ລ່າສຸດຂ່າວນີ້ເນາະ ເຫັນແລ້ວກະໃຈຟູເລີຍເນາະ ດີໃຈ. ເຖິງວ່ານ້ຳຖ້ວມຢູ່ພາກໃຕ້ຂອງປະເທດໄທເນາະ ກະຜ່ານໄປດົນເນາະ ຊ່ວງແລ້ວນີ້ເນາະ ຂ່າວນີ້ອາດຈະອອກຊ້າໜ້ອຍໜຶ່ງເນາະ, ອາດຈະມອບຊ້າໜ້ອຍໜຶ່ງເນາະ, ທາງການລາວອາດຈະມອບຊ້າໜ້ອຍໜຶ່ງ, ແຕ່ວ່າຄູອໍກໍດີໃຈເນາະ ທີ່ໄດ້ເຫັນພາບນີ້ຫັ້ນນະທຸກຄົນເນາະ. ສປປ ລາວ ມອບເງິນຊ່ວຍເຫຼືອໄພນ້ຳຖ້ວມຢູ່ພາກໃຕ້ຂອງລາຊະອານາຈັກໄທ ຈຳນວນເງິນ 200,000 ໂດລາສະຫະລັດ, 200,000 ໂດລາສະຫະລັດເນາະທຸກຄົນ. ຖ້າໄປຄູນເປັນເງິນບາດໄທເນາະ ກະຈະຕົກຢູ່ປະມານ 6 ລ້ານກວ່າບາດເນາະທຸກຄົນ. ເນື່ອງຈາກວ່າເຣດເງິນໃນຊ່ວງນີ້ອາດຈະ ເງິນບາດໄທຈະແຂງເນາະທຸກຄົນ. ຄືແບບເມື່ອກ່ອນນະ ເມື່ອກ່ອນນີ້ 35 ເນາະ ສູງສຸດຊ່ວງແລ້ວນະເນາະ 30 ຂຶ້ນມາຢູ່ 36 ເນາະ ແລ້ວກະລົງມາຈົນຮອດ 31 ທຸກຄົນ. ໂອ້ໂຫ ເນາະ ນີ້ຄືເຣດເງິນບາດໄທກັບໂດລາເນາະ. ໃຫ້ທຸກຄົນລອງໄປຄູນເບິ່ງວ່າຖືກເທົ່າໃດເນາະ. ຢ່າລືມຄອມເມັນບອກຄູອໍແດ່ເນາະ ເພາະວ່າເຣດເງິນນະ ມັນມີຂຶ້ນມີລົງນະ ເຮົາບໍ່ສາມາດທີ່ແບບຈະກາຣັນຕີວ່າ ເຮົາຕ້ອງໄດ້ເທົ່ານີ້ເທົ່ານີ້ເນາະ. ຄູອໍບໍ່ສາມາດທີ່ຈະໄດ້ ອາດຈະເວົ້າວ່າຈະໄດ້ 6 ລ້ານ ຖ້າ 31 ຈະໄດ້ 6 ລ້ານເທົ່ານີ້ເທົ່ານີ້ເນາະ. ອັນນີ້ຄູອໍຈະໃຫ້ທຸກຄົນທີ່ຊົມຄລິບຄູອໍເນາະ ລອງຄູນເນາະ ແລ້ວກະຄອມເມັນມາເນາະ ຕາມເຣດແຕ່ລະມື້ເນາະທຸກຄົນ. ນີ້ຄືເຫັນແລ້ວໃຈຟູດີໃຈເນາະທຸກຄົນ. ນີ້ອອກທາງ ຕອນທຳອິດເນາະ ຄູອໍມາເຫັນຢູ່ເພຈຂ່າວລາວເທີນເນາະທຸກຄົນ ເປັນພາສາອັງກິດເນາະ. ແລ້ວຄູອໍກໍຄິດວ່າ ລອງໄປຫາເພຈທີ່ວ່າເຂົາເຈົ້າອອກຂ່າວເປັນພາສາລາວຫັ້ນນະ ເພາະວ່າຄູອໍຕິດຕາມທັງພາສາລາວ ພາສາອັງກິດຫັ້ນນະທຸກຄົນ ກໍເລີຍອອກມາເປັນແບບນີ້. ເຫັນບໍ່? ທຸງຊາດລາວ ຊາດໄທ ທຸງຊາດລາວ ແລ້ວກໍທຸງຊາດໄທ ຄືມອບເງິນເນາະ ເປັນຈຳນວນເງິນ 200,000 ໂດລາສະຫະລັດ. ເຫັນແລ້ວດີໃຈເນາະທຸກຄົນ ເປັນພາບທີ່ແບບ ດີໃຈແຮງເນາະ ທີ່ປະເທດລາວເຮົາໄດ້ມີສ່ວນຮ່ວມ ກະຊ່ວງທີ່ວ່ານ້ຳຖ້ວມເນາະ ຊ່ວງທີ່ນ້ຳຖ້ວມເນາະ ນີ້ດີໃຈເນາະ ທີ່ຄົນລາວນີ້ໄດ້ຊ່ວຍຢູ່ໃນຈຸດນັ້ນ ເຖິງຄູອໍຈະແບບບໍ່ໄດ້ໄປຊ່ວຍເນາະ ຄູອໍເຫັນຄົນລາວທີ່ແບບຢູ່ປະເທດໄທ ຢູ່ເມືອງໄທໄປຊ່ວຍ ຄູອໍກໍດີໃຈເນາະ. ຄູອໍຢູ່ພາກເໜືອເນາະ ພາກເໜືອຂອງປະເທດລາວ ຄູອໍບໍ່ເຄີຍໄປທ່ຽວພາກໃຕ້ປະເທດໄທຈັກເທື່ອເນາະທຸກຄົນ ບໍ່ເຄີຍໄປເນາະ ແຕ່ຄູອໍກະມີຄວາມຝັນວ່າຢາກໄປທ່ຽວເນາະ ຢາກໄປເຫັນຄັ້ງໜຶ່ງໃນຊີວິດເນາະ ຢາກໃຫ້ຕົວເອງໄດ້ມີໂອກາດ ໄດ້ໄປທ່ຽວເນາະ ໄດ້ໄປເຫັນເນາະ ພາກໃຕ້ຂອງປະເທດໄທ. ເຄີຍເຫັນແຕ່ຢູ່ໃນໂລກໂຊຊຽວເນາະ ແບບງາມແຮງທຸກຄົນເນາະ ງາມຫຼາຍ ຢາກມີໂອກາດໄດ້ໄປ. ຄືນີ້ ພາບທີ່ວ່ານ້ຳຖ້ວມຊ່ວງແລ້ວເນາະ ຄູອໍກະໄດ້ເຮັດຄລິບເນາະ ກ່ຽວກັບໜຸ່ມລາວເນາະ ຜູ້ໃຈບຸນເນາະ ທີ່ເຮັດທຸລະກິດຢູ່ປະເທດໄທເນາະ ມີທຸລະກິດຢູ່ປະເທດໄທ ໄດ້ໄປຊ່ວຍ ໂຫ ນ້ອງເພິ່ນນະ ໄປຊ່ວຍ ລົງພື້ນທີ່ເອງເລີຍທຸກຄົນເນາະ. ອັນນີ້ຄູອໍຊື່ນຊົມໃນຄວາມເກັ່ງ ໃນຄວາມກ້າຫານຂອງນ້ອງເພິ່ນ ແລ້ວກະເຫັນຊ່ວຍທັງຄົນລາວຄົນໄທເນາະ ນ້ອງເພິ່ນຜູ້ນີ້ນະ ເອີ ທຸກຄົນ ຊ່ວຍທັງຄົນລາວຄົນໄທ. ເມື່ອກ່ອນ ກ່ອນທີ່ນ້ອງວິນນີ້ຈະບໍ່ໄປເຮັດທຸລະກິດຢູ່ປະເທດໄທນະ ຄູອໍຕິດຕາມມາດົນແລ້ວທຸກຄົນເນາະ. ນ້ອງເພິ່ນຊ່ວຍຄົນລາວນີ້ ໂອ້ໂຫ ຊ່ວຍຫຼາຍເນາະ. ຊຶ່ງແລ້ວນ້ອງເພິ່ນກະຄືຊິແມ່ນເບິ່ງໂອກາດເນາະ ຢາກເຕີບໂຕໃນການເຮັດທຸລະກິດເນາະ ກໍເລີຍຄືຊິວ່າຕັດສິນໃຈໄປຢູ່ປະເທດໄທ ແບບເຮັດທຸລະກິດຢູ່ປະເທດໄທ. ເພິ່ນກໍມີທຸລະກິດຢູ່ປະເທດລາວຄືກັນເນາະທຸກຄົນ ແລ້ວໄປເຮັດທຸລະກິດຢູ່ປະເທດໄທ ໄດ້ຊ່ວຍເຫຼືອຄົນໄທເນາະ ຕາມທີ່ຄູອໍຕິດຕາມ ໂອ້ໂຫ ຫຼາຍຄົນເນາະ ທີ່ໄດ້ຮັບການຊ່ວຍເຫຼືອເນາະ. ຄູອໍເຫັນແລ້ວແບບ ໂຫ ເບິ່ງນ້ອງລາວເປັນແບບໄອດອລເລີຍອະ ແບບຄືເຮົາຢາກເຮັດໄດ້ຄືນ້ອງເພິ່ນນະ ເຮົາຍັງເຮັດບໍ່ໄດ້ນະທຸກຄົນເນາະ. ນ້ອງຄືວ່າ ນ້ອງວິນເນາະ ວິນລຽມ ຄືເກັ່ງ ເກັ່ງສຸດໆເລີຍເນາະ. ຢາກໃຫ້ຄົນລາວມີຄົນແບບນີ້ຫຼາຍໆຄົນເນາະ. ຄືມີດຣາມາເນາະ ວ່ານ້ອງເພິ່ນໄປຢູ່ປະເທດໄທ ຊ່ວຍຄົນໄທ ບໍ່ຊ່ວຍຄົນລາວ. ຄົນທີ່ບໍ່ຕິດຕາມນ້ອງເພິ່ນ ເຂົາຈະບໍ່ຮູ້ເນາະວ່ານ້ອງວິນ ວິນລຽມນີ້ ນ້ອງເພິ່ນຊ່ວຍຄົນລາວເນາະ ຊ່ວຍຄົນລາວນີ້ຊ່ວຍແທ້ຊ່ວຍວ່ານີ້ແຫຼະ. ແລ້ວກະໄປຢູ່ປະເທດໄທກະຊ່ວຍຄົນໄທຄືກັນ. ນີ້ເປັນສິ່ງທີ່ວ່າຄູອໍເຫັນແລ້ວແບບປະທັບໃຈເນາະ ດີໃຈເນາະ ຊື່ນຊົມໃນຕົວນ້ອງ. ນີ້ເພິ່ນວ່າ ນີ້ແຫຼະສິ່ງທີ່ວ່າຄູອໍແບບຄິດມາສະເໝີວ່າ ຄົນເຮົານະ ຖ້າໄປຢູ່ໃສກໍຕ້ອງພັດທະນາເນາະ ສ້າງບ່ອນຫັ້ນໃຫ້ຈະເລີນເນາະ. ນີ້ແຫຼະຄືຄູອໍເຫັນແລ້ວດີໃຈເນາະທຸກຄົນ ດີໃຈຈົນບໍ່ຮູ້ຫຍັງ ບໍ່ຮູ້ຊິເວົ້າຫຍັງເນາະ ຈົນເວົ້າບໍ່ອອກເລີຍທຸກຄົນ. ແລ້ວກະເຫັນທີມງານຂອງນ້ອງໝວຍບໍເນາະ ກ່ອນໜ້ານັ້ນເນາະ ຈະມີອີກທີມງານໜຶ່ງ ລະດົມທຶນໄປຊ່ວຍເຫຼືອເນາະ ນ້ຳຖ້ວມພາກໃຕ້ຂອງປະເທດໄທ ແລະກະມີອິນຟລູເອນເຊີ ແລ້ວກະຢູທູບເບີລາວ ຫຼືວ່າແຮງງານ ແລະກະແຮງງານລາວໃນໄທເນາະ ລະດົມທຶນໄປຊ່ວຍພີ່ນ້ອງຊາວໄທທີ່ຖືກນ້ຳຖ້ວມຊ່ວງແລ້ວນີ້ຫັ້ນນະ. ກະຄູອໍດີໃຈເນາະ ເຖິງວ່າຄູອໍບໍ່ໄດ້ໄປຊ່ວຍ ຄູອໍກະເຫັນຄົນລາວໄດ້ໄປຊ່ວຍແບບນີ້ເນາະ ຄູອໍກະດີໃຈ ຄູອໍກະຢາກມີໂອກາດເນາະ ແບບໄດ້ຊ່ວຍຄົນເນາະ. ແຕ່ໃນຖານະທີ່ວ່າໃນຂະນະນີ້ຄູອໍແບບກໍຍັງຊ່ວຍຕົວເອງ ຍັງແບບ ຕົວຂໍ້ຍັງເອົາຕົວບໍ່ລອດຫັ້ນທຸກຄົນເນາະ ທຸກມື້ຄືແບບກະພໍຢູ່ພໍແບບໃຊ້ຊີວິດໄປວັນໆຫັ້ນແຫຼະເນາະທຸກຄົນ. ແລ້ວກະສິ່ງທີ່ຂໍ້ເຮັດໄດ້ກະຄື ພະຍາຍາມສອນລູກສິດຂອງຄູອໍເນາະ ໃຫ້ມີຄວາມຮູ້ ແບບໃຫ້ມີກຳລັງໃຈໃນການຮຽນເນາະ ແລ້ວກະເພື່ອອະນາຄົດຂອງປະເທດລາວເນາະ ໃນອະນາຄົດເນາະ ຢາກໃຫ້ປະເທດລາວພັດທະນາ ແລ້ວກະເຮັດໃຫ້ດີກວ່ານີ້ຫັ້ນນະເນາະ ຄືແບບຢາກສົ່ງຕໍ່ຄວາມຮູ້ທີ່ໄດ້ຮຽນມາເນາະ ໃຫ້ລູກສິດເນາະ ພະຍາຍາມສອນລູກສິດໃຫ້ເປັນຄົນກະຕັນຍູຮູ້ຄຸນເນາະ ໃຫ້ມີຄວາມຮູ້ເນາະ ແລ້ວກະຄືໃຫ້ຮູ້ຈັກຄຳວ່າການສຶກສາ ການສຶກສານີ້ສຳຄັນທີ່ສຸດເນາະ ເຊິ່ງນ້ອງໆຄວນໄດ້ຮັບການສຶກສາເນາະ. ເຖິງວ່າຄູອໍຈະເປັນຄູທີ່ແບບບໍ່ມີຄືຄົນອື່ນ ແຕ່ຄູອໍກະດີໃຈທີ່ໄດ້ສົ່ງຄວາມຮູ້ໃຫ້ລູກໃຫ້ຫຼານເນາະ ແລ້ວກະໃຫ້ລູກສິດຂອງຄູອໍເນາະທຸກຄົນ ກະຈະປະມານນີ້ເນາະ. ທຸກຄົນຄິດເຫັນແນວໃດກະຢ່າລືມຄອມເມັນບອກເນາະ. ທຸກຄົນເບິ່ງຢູ່ໃສ ຈັງຫວັດໃດ ອາກາດໜາວແລ້ວບໍ່ເນາະ? ນີ້ຢູ່ແຂວງບໍ່ແກ້ວເນາະ ຢູ່ເມືອງຫ້ວຍຊາຍ ໜາວເນາະທຸກຄົນ. ນີ້ເບິ່ງແຕ່ໜາວບໍ່ໜາວກະເບິ່ງຄູອໍນີ້ແຫຼະ. ຄູອໍຖ່າຍຄລິບນີ້ກະດຶກເນາະທຸກຄົນ ຕອນນີ້ກະ 5 ທຸ່ມເນາະ 5 ທຸ່ມ ໜ້າຈະເນາະ ພາສາໄທເອີ້ນວ່າ 5 ທຸ່ມເນາະ ຄືຕອນນີ້ກະ 23 ໂມງ 16 ນາທີເນາະ ນີ້ທຸກຄົນ 23 ໂມງ 16 ນາທີ. ກໍຕ້ອງຂໍຈົບຄລິບໄວ້ສ່ຳນີ້ກ່ອນເນາະ ກໍຕ້ອງກ່າວຄຳວ່າສະບາຍດີ ສະຫວັດດີຄ່ະ ພົບກັນຄລິບຕໍ່ໄປເດີ້.